ຢູ່ສະໜາມບິນ. ມື້ນີ້ເປັນວັນທີ 30 ເດືອນ 6 2025. ບັນຍາກາດເນາະ ທາງນັ້ນກໍລົດຈອດເຕັມເລີຍທາງໃນ. ນີ້ອາຄານອອກຜູ້ໂດຍສານສາກົນອອກມາ. ໂອ້ ຄົນຈີນຫຼາຍເນາະ ເຕັມແຕ່ຄົນຈີນທຸກຄົນ ຢູ່ສະໜາມບິນ ເດີນທາງເຂົ້າມາລາວເຮົາ. ມາທ່ຽວ ມາເຮັດກິດຈະກອບກິດຈະການ ທຸລະກອບທຸລະກິດຫຼາຍ. ທ້ອງຟ້າບົດຄືເກົ່າຢູ່ນະຄອນຫຼວງວຽງຈັນເຮົາ. ທ້ອງຟ້າບົດ. ອັນນີ້ປ້າຍລາວໂທລະຄົມທີ່ເພິ່ນມາໂຄສະນາ 5G ສະໜັບສະໜູນໂດຍລົດໄຟລາວຈີນ ສະໜັບສະໜູນການໂຄສະນາ. ໂອ້ ລົດຫຼາຍ ຈອດເຕັມເລີຍ. ປະມານນີ້ເດີທຸກຄົນເດີ ຢູ່ບ້ານເຮົາໃນມື້ນີ້ ເຮົາອັບເດດໃຫ້ທຸກທ່ານໄດ້ເບິ່ງເລື້ອຍໆ. ໂອ້ ລົດຕິດ ລົດຕິດ ລົດຕິດໃນວຽງຈັນ. ໃສ່ໄມນະ ເມື່ອກີ້ເຮົາບໍ່ໄດ້ໃສ່ໄມນະ ຢາກຄ່ອຍ. ເຊື່ອມຕົວນີ້ມາບໍ່? ຈຶບໃສ່ໄມບາດນີ້. ເອົາ ບັນທຶກໃໝ່ບາດນີ້ ໃສ່ໄມ ເມື່ອກີ້ບໍ່ໄດ້ໃສ່ໄມເນາະ ໃສ່ໄມເຮົາເວົ້ານີ້ ມັນຈະສຽງຊັດຂຶ້ນກວ່າເກົ່າບໍ່ທຸກຄົນ? ເຮົາມາສົ່ງແຂກທຸກຄົນເນາະ ເຫັນບັນຍາກາດມັນຊົງຄຶກຄື້ນນະ ລົດລາງພາຫະນະຫຼາຍໆ ກໍເລີຍເກັບບັນຍາກາດໃຫ້ທຸກທ່ານໄດ້ເບິ່ງ ອັບເດດໃນມື້ນີ້ເນາະ. ມື້ນີ້ກໍເປັນວັນທີ 30 ເດືອນ 6 2025 ຢູ່ນະຄອນຫຼວງວຽງຈັນ ສະໜາມບິນສາກົນວັດໄຕ. ຍັງຈອດໄຟແດງນີ້ຍາວໄປຂ້າງນອກພຸ້ນແລ້ວນີ້. ທັກທາຍໃນມື້ນີ້ ທ່າມກາງທ້ອງຟ້າບົດຄືເກົ່າ. ຕອນແລງມາຝົນຕົກບໍ່? ເຮົາຊິໄດ້ໄປຖ່າຍຄລິບບໍ່ເນາະ ມື້ແລງ ລອງເບິ່ງ. ຖ້າຝົນຕົກກໍບໍ່ໄດ້ໄປເລີຍທຸກຄົນເນາະ. ຖ້າມັນບໍ່ຕົກເຮົາກໍໄດ້ໄປ. ມື້ວານນີ້ເຮົາກໍໄປເລາະຢູ່ທາງເຂດໜອງປີງ ບ້ານໜອງປີງ ບ້ານໂພນຄຳ ບ້ານໜອງບົວທອງ. ອັນນີ້ອອກຈາກສະໜາມບິນໄປ ນີ້ເຂົາເຈົ້າຈ່ອຍນີ້ມາລັດບໍ່ໃຫ້ລົດມາຈອດຢູ່ບ່ອນນີ້. ສ່ວນຫຼາຍລົດປ້າຍນະ ເຂົາເຈົ້າບໍ່ຈອດຢູ່ນີ້ນະ ລົດປ້າຍຂາວ ລົດແກັບນະ ເຂົາເຈົ້າມາຈອດລຽນນີ້ນະ ເຂົາເຈົ້າເອົານີ້ມາໃສ່ບໍ່ໃຫ້ລົດເຂົາເຈົ້າຈອດ. ຈ່ອຍແດດຕັ້ງໄວ້ນີ້ ເພາະວ່າມັນຂັດຢູ່ດ້ານໃນຂອງແທັກຊີເນາະ ແທັກຊີຢູ່ດ້ານໃນບໍ່ໃຫ້ຈອດ. ຖ້າລົດເຂົ້າມາສ່ຳກັບຍາດລູກຄ້າດຽວເລີຍ. ເຂດຂອງແທັກຊີອັນນີ້ ເພິ່ນເຮົາມາ ຂະໜາດເພິ່ນຮັບຜິດຊອບຢູ່ແຖວນີ້ລະ. ລົດໂຕອື່ນເຂົ້າມາ ຈຸດອື່ນເຂົ້າມາຮັບຜູ້ໂດຍສານຢູ່ນີ້ ກໍຖືວ່າລ້ຳເຂດຂອງເພິ່ນແຫຼະ. ຢູ່ໃນມັນມີລົດແທັກຊີບໍລິການຢູ່ແລ້ວເນາະ. ລົດແກັບ ລົດກອກໆ ມາຈອດຢູ່ນີ້ ແຕ່ກ່ອນເຂົາເຈົ້າໄລ່ໜີເບິດ. ໂອ້ ດົນບໍ່ເຮົາຊິໄດ້ໄປນີ້? ຄ່ອຍຕູດໆ ປານນີ້ແຫຼະເນາະ ອັບເດດໄປ. ທ້ອງຟ້າ ຕອນນີ້ປະມານ 12 ໂມງປາຍເນາະ 12 ໂມງປາຍນິດໆ 12 ໂມງປາຍ 10 20 ນີ້ແຫຼະເນາະ. ເບິ່ງກ່ອນ 12 ໂມງປາຍ 22 ເນາະ. ລົດເຫຼືອງໆ ລົດປ້າຍໄປອັນນັ້ນທີ່ຫັ້ນ ໄປສະນີລາວ. ພິນຢູທູບເຮົາກໍລົດອັນນີ້ ເຂົາເຈົ້າເອົາມາ ເຂົາເຈົ້າຝາກມາ ແລ້ວກໍເອົາໄປຈ່າຍແຕ່ລະຈຸດເນາະ. ຕູ້ໄປສະນີຢູ່ຫຼາຍຈຸດຢູ່. ສະໄໝນີ້ເຖິງວ່າມັນທັນສະໄໝແລ້ວ ກໍຍັງມີໄປສະນີແບບນັ້ນຢູ່ເນາະ. ສົ່ງຈີມອກຈີເມວ ແມ່ນຫຍັງຕ່າງໆເນາະ. ມັນກໍ ແຕ່ວ່າເພິ່ນຍັງເຮັດແບບນີ້ ຍັງມີຢູ່ ໄປສະນີ ບໍ່ໄດ້ຍົກເລີກເນາະ. ເພາະວ່າເປັນລຸ້ນໃໝ່ແລ້ວບໍ່ເຮັດບໍ່ ບໍ່ມີບໍ່ ບໍ່ແມ່ນເດ້. ບໍ່ຖ້າເຮັດບໍ່ ແມ່ນຫຍັງປະມານນີ້ເນາະ. ເບື້ອງນີ້ເປັນ ກຳແພງຂອງຮົ້ວຂອງຕຳຫຼວດໂຍທາ ຕຳຫຼວດດ່ານພາສີບໍ ແມ່ນຫຍັງຕ່າງໆຂອງສະໜາມບິນນະ ສາຍການບິນຫັ້ນນະ. ຫຼາຍກົມເດ້ ຕຳຫຼວດກໍໄດ້ ບໍ່ໄດ້ມີພະແນກດຽວນະ ມີຫຼາຍກົມ ມີຫຼາຍພະແນກ ໜ້າທີ່ຮັບຜິດຊອບຫຼາຍຢ່າງເນາະ ຂອງໃຜລາວ. ທາງໜ້ານີ້ມັນລົດຈີນບໍນີ້? ລົດຍີ່ຫໍ້ຂອງຈີນນະ ແບຣນຂອງຄົນຈີນນະທຸກຄົນ. ນີ້ ກະຊວງໂຍທາ ແລະ ຂົນສົ່ງ ກົມບິນພົນລະເຮືອນ. ທາງໜ້ານີ້ເປັນຕຶກຕຳຫຼວດອັນນີ້ ສີຂຽວນີ້ກຳລັງເຮັດໃໝ່ຢູ່. ໄຟແດງ ໄຟແດງ ເຂົາເຈົ້າລະບາຍບໍ່? ລະບາຍເນາະ ເຈົ້າລະບາຍໄປນີ້ຕິ. ໂອ້ ບໍ່ໄດ້ລະບາຍເດີ ໄດ້ຈອດ ເຊື່ອເຂົາເຈົ້າປ່ອຍລະບາຍໄປ. ລັອກແລ້ວ ມີຕຳຫຼວດເພິ່ນບັນຊາໄຟຢູ່. ລົດຫຼາຍເດ້ ຕ້ອງໄດ້ເຮັດແບບ ຕຳຫຼວດຈະລາຈອນເພິ່ນຢູ່ປາຍ ນີ້ຢືນຢູ່ບ່ອນໄຟແດງ. ປ່ອຍລົດທາງໃດຫຼາຍກໍປ່ອຍທາງນັ້ນກ່ອນໄປ. ລໍຖ້າ ລໍຖ້າ ເຮົາອັບເດດເລື້ອຍໆ ຖ່າຍເລື້ອຍໆ. ທັກທາຍໄປແຕ່ລະມື້ລະວັນເລີຍທຸກຄົນເອີຍ. ໂອ້ລົມ ທັກທາຍທ່ານຜູ້ຊົມ. ຕັ້ງກ້ອງໄວ້ນີ້ກ່ອນຊະ ໄປຮອດນັ້ນແລ້ວຈຶ່ງຈັບອອກເນາະ ໄດ້ບໍ່? ວ່າມັນຢຸດບັນທຶກແລ້ວບໍ່? ໂອ້ ລົດຍັງຫຼາຍຢູ່. ເພິ່ນຊິປ່ອຍທາງໃດກ່ອນບາດນີ້? ໜ້າຈະປ່ອຍທາງເບື້ອງນັ້ນກ່ອນເນາະ. ຍັງບໍ່ໄດ້ຢຸດບັນທຶກຕິ? ຢຸດບັນທຶກ ເຮົາໄດ້ບັນທຶກໃໝ່ເດ້. ໂອ້ ຍັງ ຕັ້ງໃສ່ນີ້ ຈັກໜ້ອຍອອກໄປແລ້ວເຮົາຈະເກັບບັນຍາກາດຢູ່ຖະໜົນອັນນ່າ ສຸພານຸວົງເນາະ ສຸພານຸວົງ ແລ້ວຕໍ່ໃສ່ຖະໜົນອາຊຽນ. ໂອ້ ຫາວນອນແລ້ວ. ລົດຫຼາຍ ມື້ວັນຈັນຮອດວັນສຸກນີ້ລົດຫຼາຍ ບໍ່ຄືເສົາອາທິດເດ້. ສຽງມັນໄມ ຈັກເປັນຈັ່ງໃດທຸກຄົນ ບາດແຮງບາດຄ່ອຍຢູ່ ເປັນນຳເຮົາປັບບໍ່ຖືກວ່າ ຫຼືຈັ່ງໃດເນາະ. ບາງບາດກໍຄືວ່າແຮງໆ ບາງບາດກໍຖືວ່າຄ່ອຍໆນີ້. ໄຄກວ່າເກົ່າແລ້ວເນາະທຸກຄົນ ຄຸນນະພາບຂອງສຽງ. ແຕ່ກ່ອນນະມັນບໍ່ໂອເຄປານໃດ ຄ່ອຍ ນີ້ກໍຂຶ້ນມາດີລະດັບໜຶ່ງລະ. ດຽວໃຫ້ມັນມີທອນທຶນອີກໜຶ່ງ ກໍຍົກລະດັບຂຶ້ນອີກ ເອົາອຸປະກອນຕົວທີ່ມັນໂອເຄກວ່າຂຶ້ນມາອີກຫັ້ນນະ. ແຕ່ຕົວນີ້ເຮົາຊື້ກໍລ້ານປາຍແລ້ວເດ້. ໂອ້ ລົດກູ້ໄພມາທາງຫຼັງ. ເບິ່ງທາງນີ້ບາດນີ້ ໂອ້ ມັນເຊົາບັນທຶກ ມັນເຊົາບັນທຶກເມື່ອກີ້. ບັນທຶກໃໝ່. ລົດລາງພາຫະນະຫຼາຍປະມານນີ້ທຸກຄົນມື້ນີ້. ເບຣກ ເບຣກ ເບຣກ. ໂຮງແຮມແດນສະຫວັນນີ້ໃຫຍ່ເດ້ ເພິ່ນມີຄາສິໂນ ມີຣີສອດເນາະ. ທ່ານໃດນັ້ນເພິ່ນນຳທ່ຽວ ໂອ້ ຄັກເລີຍ. ໄປລ້ຽວຊື່ທາງໜ້າບໍ່ວະທຸກຄົນ ຫຼືລ້ຽວບ່ອນນີ້ວະ? ລ້ຽວທາງໜ້າເອົານີ້ວະ? ໄດ້ຈອດໄຟແດງຕິ? ໂອ້ ໄດ້ຈອດໄຟແດງບໍ່? ໄຟແດງບໍ່ມີເນາະ. ໂອ້ ໄດ້ຈອດດົນ ໄປຊື່ ໄປຊື່. ບໍ່ຢາກລໍ ໄປລ້ຽວເຂົ້າເຂດທາງໜ້າພຸ້ນ. ໄຟແດງເພິ່ນບໍ່ໄດ້ເປີດ. ທ້ອງຟ້າຢູ່ນະຄອນຫຼວງວຽງຈັນມື້ນີ້ ລົດໂຮງໝໍມາທາງຫຼັງ. ລ້ຽວເຂົ້ານີ້ໄປເຂົ້າສູ່ຖະໜົນອັນອາຊຽນເຕ້ 2. ໂອ້ ທາງໜ້າກໍລົດຫຼາຍເນາະ. ດຽວນີ້ລະ ລົດຍັງມາຢູ່ເດ້. ຜູ້ສາວ ຜູ້ສາວລາວ ໄປນຳຜູ້ບ່າວຈີນ. ໂອ້ຍ ໝົດສິດແລ້ວເຮົານະ ບໍ່ໄດ້ເມຍແລ້ວ. ໄປນຳຜູ້ບ່າວຈີນໝົດແລ້ວ ຜູ້ສາວລາວນີ້. ມັນກະເປັນທາງເລືອກຂອງເຂົາເຈົ້າເນາະທຸກຄົນເນາະ. ມັນກໍມີຢູ່ ແຕ່ວ່າສ່ວນຫຼາຍກໍບໍ່ວ່າຈະໄດ້ໄປເອົາເຊາະຄົນຈີນໝົດກໍບໍ່ແມ່ນເນາະ, ແຕ່ວ່າໃນສັງຄົມທີ່ເຮົາເຫັນຊື່ໆ ທີ່ວ່າໄປນຳຜູ້ບ່າວຈີນຫັ້ນ ກໍມີແດ່ຫັ້ນແຫຼະ ເວົ້າໄປແລ້ວນະ. ກໍແຕ່ວ່າບໍ່ວ່າເປັນຈຳນວນທີ່ຫຼາຍຫັ້ນນະ. ນີ້ຄືຊ້ອນຢູ່ນີ້ ທາງໜ້າເຮົານີ້ ອາຍຸສ່ຳລູກເຂົາເຈົ້າເດ້ ອາຍຸເຂົາເຈົ້າຍັງບໍ່ໄດ້ຫຼາຍ 10 ປາຍ 20 ປະມານນີ້. ແຕ່ວ່າຄົນຈີນຫັ້ນ 30 ປາຍແລ້ວ 40 ແລ້ວ ໄປນຳເງິນທຸກຄົນເອີຍ. ເຂົາເອົາເງິນໃຫ້ໃຊ້ໃຫ້ຈ່າຍ ແລ້ວກໍໄປນຳເຂົາ. ຮອດເຂົ້າສູ່ເຂດເສດຖະກິດຄົນຈີນແລ້ວເຂດນີ້. ຍາມບ່າຍຍາມທ່ຽງມື້ນີ້ປະມານນີ້ແຫຼະທຸກຄົນ, ອັບເດດໃຫ້ທຸກທ່ານໄດ້ເບິ່ງເນາະ. ທາງໃນໂຮງແຮມນັ້ນແລ້ວຫຼາຍເດ້ ສູງ ຕ້ອງເບິ່ງໃຫຍ່ໂຕນັ້ນກໍໄດ້. ໂອ້ ທຶນຈີນເຂົ້າມາຢູ່ເຂດນີ້ຫຼາຍ. ຕໍ່ໄປນີ້ເຂດນີ້ແມ່ນຄົນຈີນຢູ່ຫຼາຍສຸດ. ຕຶກອາຄານຈະນັບມື້ຫຼາຍຂຶ້ນນະ. ບ່ອນໃດເປັນດິນວ່າງ ແບບເຈົ້າຂອງດິນອະນຸມັດແບບໃຫ້ເຊົ່າ ຫຼືວ່າຂາຍຕ່າງໆ ແລ້ວແມ່ນຄົນຈີນເຂົາເຈົ້າເຂົ້າມາເຊົ່າມາເຮັດເລີຍ. ກໍຂຶ້ນນຳຄົນລາວເຮົາເດ້ ບໍ່ໄດ້ຂຶ້ນນຳວ່າ ບາງຄົນໄປເວົ້າໃຫ້ອັນ ເປັນນຳມັນ ເພິ່ນໃຫ້ຄົນຈີນເຂົ້າມາຫຼາຍ ແບບນັ້ນກໍມີ ເພິ່ນກໍເຊັນແບບນັ້ນເນາະ. ແຕ່ວ່າຂຶ້ນນຳເຈົ້າຂອງດິນຢູ່ໃນພື້ນທີ່ອີກ ວ່າຈະໃຫ້ເຂົາເຈົ້າຂາຍໃຫ້ເຂົາເຈົ້າບໍ່ ຫຼືວ່າໃຫ້ເຂົາເຈົ້າເຊົ່າບໍ່ ກໍວ່າກັນໄປ ມັນຫຍັງປະມານນີ້ນະ. ຖ້າໃຫ້ເຂົາເຈົ້າເຊົ່າ ເຂົາຈຶ່ງເຮັດໄດ້. ເວົ້າດິນສ່ວນບຸກຄົນ ແລ້ວເຂົາຈະມາໄລ່ຄົນລາວອອກ ແລ້ວເຂົາເຈົ້າເຮັດ ບໍ່ແມ່ນ. ສ່ວນຫຼາຍກໍຄືເຮົາເວົ້າ ເຮົາໄປເລາະໃຫ້ທຸກທ່ານໄດ້ເບິ່ງໄດ້ຊົມກັນຫຼາຍ. ຖ້າທ່ານໃດຕິດຕາມເຮົາກໍໜ້າຈະຮູ້ເນາະ. ຕິດປ້າຍກະປະກາດຂາຍດິນພ້ອມເຮືອນບໍ ແມ່ນຫຍັງຕ່າງໆນານາ ກໍວ່າກັນໄປຫັ້ນນະ. ກໍຕຶກອາຄານຫຼາຍ ຕິດປ້າຍຕິດຫຍັງ ແລ້ວກໍອັນນັ້ນ ເຂົາເຈົ້າກໍຈຶ່ງມາເຊົ່າມາເຮັດ ຫຍັງປະມານນີ້ໄປ. ທາງເຂົ້າຊັງຈຽງ ອັນນີ້ຢູ່ເບື້ອງນີ້. ມື້ໜ້າມື້ໃດຊິມາຍ່າງເລາະຕອນກາງຄືນກໍ ບໍ່ໄດ້ມາຍ່າງເລາະດົນແລ້ວ ມາຍ່າງອັບເດດໃຫ້ທຸກຄົນໄດ້ເບິ່ງໄດ້ຊົມ ວ່າມັນຈະເປັນຈັ່ງໃດໃນຍາມຄ່ຳຄືນນະ ອັບເດດເບິ່ງ. ແຕ່ຫົວແລງກໍມາຕະຫຼອດ ມື້ສວຍກໍມາຕະຫຼອດຫັ້ນແຫຼະ. ແຕ່ວ່າມາຍ່າງຕອນກາງຄືນນະ ຈະໄດ້ສຳຜັດວິຖີຊີວິດແບບອີກແບບໜຶ່ງຫັ້ນນະ. ຍາວເຂົ້າໄປໄດ້ເພິ່ນ. ເຂດນີ້ແມ່ນເຂດເສດຖະກິດຄົນຈີນໃນວຽງຈັນ. ໜັງສືບໍ ແມ່ນຫຍັງຕ່າງໆນີ້ ກໍຈະມີທັງພາສາລາວ ພາສາຈີນປະປົນກັນໄປ. ຖ້າໃສ່ແຕ່ພາສາລາວນີ້ກໍ ຄົນຈີນເຂົາເຈົ້າກໍງົງແຫຼະ. ເຂົາເຈົ້າຕ້ອງສື່ສານລູກຄ້າຄົນຈີນເນາະ. ຄືເຮົາປະກາດ ເຂົາເຈົ້າປະກາດຂາຍດິນຂາຍດອນນະ ຢູ່ແຕ່ລະບ່ອນແຕ່ລະຈຸດນະ ເຂົາເຈົ້າກໍໃສ່ທັງພາສາລາວ ພາສາຈີນ ພາສາອັງກິດ ເພື່ອເຮັດໃຫ້ວ່າຄົນຈີນເຂົ້າມາຫຼາຍແລ້ວຫັ້ນນະ ບ້ານເຮົາໃນປັດຈຸບັນ ທຶນຈີນຫຼາຍຫັ້ນ. ຄົນລາວເຮົາກໍໄດ້ເງິນນຳຄົນຈີນນີ້ຫຼາຍ, ບາງຄົນກໍຈົນລວຍຍ້ອນແລ່ນວຽກແລ່ນງານຢູ່ນຳເຂົາກໍລວຍກໍມີ, ເຮັດວຽກເຮັດງານນຳເຂົາກໍລວຍກໍມີ, ຫຼາຍສິ່ງຫຼາຍຢ່າງ ຫຼາກຫຼາຍ ແລ້ວແຕ່ຄວາມຮູ້ຂອງໃຜລາວ. ໂອ້ ປ້ຳນ້ຳມັນໂຕນີ້ງາມເລີຍ, ເຈົ້າປັບປຸງເຮັດແບບນີ້ຍັງບໍ່ທັນແລ້ວເທື່ອ. ອັນນີ້ຕຶກຢູ່ບ່ອນນີ້ໄດ້ລ່າສຸດປະມານນີ້ລະ ສູງລະ. ເບື້ອງນີ້ຍັງເປັນສັງກະສີຢູ່ ອີກບໍ່ດົນກໍຈະຂຶ້ນເປັນຕຶກເປັນຫຍັງກໍວ່າກັນໄປ ລໍຕິດຕາມຊົມ. ບ່ອນນີ້ເພິ່ນບໍ່ໄດ້ເປີດໄຟອັນອຳນາດ ໄຟແດງໄຟຂຽວ ປ່ອຍໃຫ້ຄ່ອຍໄປຄ່ອຍມາເອົາ. ຄັນເປີດແລ້ວຄືວ່າແຮ່ງຕິດຫັ້ນນະ ສາເຮົາຜູ້ສັນຈອນຜ່ານໄປມາເນາະ. ເອົາ ປະມານນີ້ເນາະທຸກຄົນ ທັກທາຍ ທັກທາຍເລັກໆນ້ອຍໆໃນມື້ນີ້ ໄວ້ພົບກັນໃໝ່. ມື້ແລງເຮົາຈະໄປຖ່າຍໃສນະ. ເອົາ ສະບາຍດີເນາະ ພົບກັນໃໝ່ ສະບາຍດີ.